ໂອ້ ຫຼົ່ນລົງເບິດເລີຍນະ ພວກລຸງເອົາ. ແມ່ນໄດ້ຫຼົ່ນນະ ຫຼົ່ນລົງເບິດເລີຍນະ. ເອົາອີກທີເອີຍເນາະ. ຫຼົ່ນດີບໍ່ນາຍ? ຫຼົ່ນບໍ່? ທໍ້ຢູ່ບໍ່? ກະມີທໍ້ຢູ່. ທໍ້ທີ່ສຸດນີ້ຄືຄິດຫຍັງຫຼາຍທີ່ສຸດ? ເວລາເຫັນແມ່ ເວລາເຫັນແມ່ເຈັບນີ້ຄືຄິດແບບບໍ່ມີ ເວລາແມ່ເຈັບນີ້ບໍ່ໄດ້ໄປຫາໝໍແມ່ນບໍ່? ໂດຍ. ເຮັດແນວໃດຊະ? ມີແຕ່ໃຫ້ເພິ່ນມາສັກຢາໃຫ້ກັບຕິດເພິ່ນໄວ້ ຊາມນີ້ກໍຈະເອົາໃຫ້. ດຽວນີ້ກໍຕິດລຸງແສງຢູ່ 700,000. ຕິດຄ່າຫຍັງອັນນັ້ນ? ຄ່າສະໂລມ. ອໍ ສັກຢາສອງເຂັມ ສະໂລມສອງຖົງ. ທາດເທີນກັບອັນນີ້ ທາດເທີນຫຍັງຢູ່ນຳຄັນນານະ. ນ້ຳເປັນນ້ຳນັ້ນແຫຼະ. ເຮົາເທີນກິນໄດ້ບໍ່? ຮາກມັນໄດ້ຕົ້ມກິນນ້ຳຊິເນາະ. ຮາກມັນ ເຮົາກົກເທີນນີ້ ຄິວນ້ຳປານ້ຳດອນນະ. ບ້ານເຮົາເອີ້ນກົກເທີນ. ແນວນະ ໄປລໍເບິ່ງກັນນະບໍ່? ຮ້ອນເນາະ. ໄປຊະໄປ ດຽວພາຍ່າງເລາະເບິ່ງເພິ່ນກ່ອນ. ຫາກໍມາຄັ້ງແລກເດ້ນີ້ນະ ພີ່ນ້ອງເອີຍເນາະ. ທາງເບົາຊະນະເອງກໍຍັງບໍ່ເຄີຍມາ ພີ່ນ້ອງເອີຍເນາະ. ແຕ່ກ່ອນກໍເຮັດວຽກຢູ່ໄທຄືກັນ ພີ່ນ້ອງເອີຍ. ມາພໍດີທາງອ້າຍເພິ່ນແນະນຳໃຫ້ເຮັດຢູທູບເນາະ. ເພາະວ່າຢູ່ບ້ານກໍບໍ່ຄ່ອຍໄດ້ເຮັດຫຍັງວ່າຊັ້ນນະ ພີ່ນ້ອງເອີຍເນາະ. ເພາະວ່າຍາມນີ້ມັນກໍເປັນຊ່ວງໜ້າແລ້ງເນາະ ພີ່ນ້ອງເນາະ. ທາງບ້ານນາເອງມາກ່ຽວເຂົ້າ ກ່ຽວເຂົ້າແລ້ວກະພໍດີກ່ຽວເຂົ້າແລ້ວ ແລ້ວບໍ່ມີວຽກເຮັດຫັ້ນນະ ພີ່ນ້ອງເອີຍເນາະ. ຊິໄປເຮັດວຽກກະມັນຫາຍາກ ພີ່ນ້ອງເອີຍເນາະ. ຄ່າແຮງກະຕ່ຳຢູ່ບ້ານເຮົາເນາະ ພີ່ນ້ອງເນາະ. ເລີຍບໍ່ໄດ້ໄປ ພີ່ນ້ອງເອີຍ ກະເລີຍຢູ່ໄປໃຊ້ຊີວິດຢູ່ໄປວັນໆ. ເລີຍອ້າຍເພິ່ນໄດ້ແນະນຳໃຫ້ເຮັດຢູທູບ. ນີ້ກະມາຄັ້ງແລກ ມາກັນສາມຄົນຄືເກົ່າເນາະ. ໂອ້ ເຮືອນນ້ອງແອນ້ອຍ ພີ່ນ້ອງເອີຍ. ແອນ້ອຍ ຫາກໍເຄີຍເຫັນຄັ້ງແລກວ່າຊັ້ນ ຄັ້ງແລກທີ່ໄດ້ມາເນາະ. ໄດ້ມາ ໄດ້ຍິນທາງອ້າຍເພິ່ນວ່າ ແຕ່ຕະກີ້ນ້ອງເພິ່ນຍັງນ້ອຍໆວ່າຊັ້ນເນາະ ພີ່ນ້ອງເນາະ. ມານີ້ໃຫຍ່ແລ້ວ ພີ່ນ້ອງເອີຍ ເປັນແສບເປັນສາວແລ້ວ. ເຄື່ອງປູກເຄື່ອງຝັງກໍຫຼາຍວ່າແຕ່ກີ້ເນາະ. ໂທ້ ນີ້ເດ້ ເຄື່ອງປູກເຄື່ອງຝັງເພິ່ນເນາະ. ແຕ່ວ່າ FC ທຸກທ່ານ ຫຼາຍໆທ່ານເພິ່ນຄືວ່າລືມເລິກແລ້ວເນາະ ເພາະວ່າເຮົາມາຮອບນີ້ ປ້າ ນ້ອງເພິ່ນ ໃຫຍ່ ໄດ້ ໄລ່ບໍ່ໄດ້ ສາວແລ້ວວ່າຊັ້ນ. ເປັນໃດ? ມາຊ່ວງນັ້ນບັດ ນ້ຳບໍ່ຂຶ້ນ. ອາຍຸອານາມກໍຊິຢູ່ໃນຊ່ວງປະມານ ມັນຕ້ອງກອກມັນຈັກເລີຍຫວາ? 2 ປີ ຕ້ອງເອົາເນາະ ເຫັນບໍ່? ແຕ່ວ່າພໍມາ ນີ້ປ້າ ເປັນພວກເບົາຄຳ ເນາະ. ແມ່ນ ນ້ຳເບິດ ກໍ ໄຫຼບໍ່ໄດ້ ໄຫຼບໍ່ໄດ້ວ່າຊັ້ນ. ນີ້ບໍ່ກົກກ້ວຍເພິ່ນ? ນີ້ກົກກ້ວຍໝາກນ້ອຍເພິ່ນ ກົກກ້ວຍໝາກນ້ອຍ ນ້ອຍ ອັນນີ້ແຫຼະກົກກ້ວຍນ້ອຍເນາະ. ໄປຊະເນາະ ເບິ່ງຊົມບັນຍາກາດໄປນຳກັນ. ກົກໝາກເທິງນີ້ບໍ່ນະ? ຫຶ? ນີ້ໝາກມັນນະ ບໍ່ຮູ້. ໝາກ ມັນຊິກິນໄດ້ແທ້ນີ້. ຕາມເພິ່ນໄປ ໄປຕາມເພິ່ນໄປ. ນີ້ເດ້ພີ່ນ້ອງເອີຍເນາະ ເຮືອນລາວມຸງຫຼັງກະເບື້ອງເດ້ເນາະ ບໍ່ໄດ້ແມ່ນອັນສັງກະສີໂລຊິງພີ່ນ້ອງເອີຍ. ມີແຕ່ວ່າ ໂອ້ຍ ພີ່ນ້ອງເອີຍເນາະ ບັນຍາກາດກະຊິຮ້ອນໆ ພີ່ນ້ອງເອີຍ. ປ້າ ທາງນ້ອງເພິ່ນກະມາຫາແຍ່ໄຂ່ມົດແດງວ່າຊັ້ນ ພໍໄດ້ແລກເຂົ້າເນາະ ພີ່ນ້ອງເນາະ. ພຸ້ນ ອັນນີ້ກົກໃໝ່ອັນນີ້ນະ ກໍອາໄສຢູ່ກັບແມ່ສອງຄົນ ແລ້ວກໍກັບອ້າຍນຳແດ່ ພາກັນຫາກິນ ພີ່ນ້ອງເອີຍເນາະ. ເບິ່ງນ້ອງແອນ້ອຍເພິ່ນແຍ່ໄຂ່ມົດແດງນີ້ກ່ອນນະ ເປັນຈັ່ງໃດ? ກາກ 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 ກາກ. ຮ້ອນເນາະ ບໍ່ຄຳ. ຫາກະ ຫາກະມາແຕ່ອັນບ້ານນ້ອງຈ້ອຍ ພີ່ນ້ອງເອີຍເນາະ ເປັນບ້ານໃໝ່ເຮືອນງາມ ແມ່ນ ກໍເລີຍພາກັນມາ ອັບເດດ ຢ້ຽມຢາມ ຢ້ຽມຢາມ ຢ້ຽມຢາມບໍ່? ນ້ອງແອນ້ອຍບໍ່? ນ້ອງແອນ້ອຍ ເອີ ໂອ້ ນ້ອງແອໃຫຍ່ເດີ ແອໃຫຍ່ເດີຕິ ທີ່ເພິ່ນນ້ອຍ. ຕະກີ້ເພິ່ນນ້ອຍຕິ ອັນນີ້ຖ້ວມບໍ່ຄຳນັ້ນເລີຍ ຖ້ວມບໍ່ຄຳ. ລອງ ເນາະ ດີດລະເບີດນີ້ກິນຕີມັນດັງປິ່ນເລີຍນີ້. ລົດບໍ່ຈິດມັນງົວກັນຫຍັງ. ໂອ້ ມີເຮືອນຄົນຢູ່ເນາະ ຢູ່ໃນທີ່ນະ. ແມ່ນໆ ມີເຮືອນຄົນສອງຫຼັງເນາະ. ອໍ ໂທ້ ພີ່ນ້ອງ ເປັນປ່າແລ້ວບໍ່ນາຍນີ້ ຫຶ ເປັນປ່າເປັນດອນເປັນດົງໄປ. ເປັນປ່າເບິດບໍ່? ເອີ ອອກມາໃໝ່ຕະກີ້. ພີ່ນ້ອງເອີຍ ນີ້ຮັງນົກນີ້ນະ. ໄປຫາຮັງມົດແດງເດ້. ຫຶ ຮັງນົກເດ້ ພີ່ນ້ອງເອີຍເນາະ. ໝູນປ່າໝູນດອນມານີ້ ຖືວ່າມາຫຼັງຈາກມາແຕ່ເຮືອນຂຶ້ນໃໝ່ ເຮືອນໃໝ່ ເຮືອນສາວດຳເນາະ ພີ່ນ້ອງເນາະ ແລ້ວກໍເຮືອນອັນນ້ອງຈ້ອຍວ່າຊັ້ນ ເລີຍແວະມາພີ້ເລີຍເນາະ. ມັນທັນໄດ້ຄ່ຳທັນໄດ້ມືດ. ມາທາງໜ້າ ເຫັນບໍ່? ລອງ ລອງ ລອງ. ເອົ້າ ຫຍັງນີ້ ຄືມາຢູ່ພີ້ນີ້? ເຮີ້ຍ ໄດ້ບໍ່? ຫຼາຍໆທ່ານ ຫຼາຍໆ FC ຄືຊິຮູ້ເນາະ ພີ່ນ້ອງເນາະ. ໂອ້ ນີ້ໆ ຕົວນັ້ນ ທາງພີ່ເຂົາຄືມາຢູ່ພີ້ຫວາ? ເພິ່ນມາຈາກຝັ່ງໄທພຸ້ນເດ້ນີ້. ໄດ້ບໍ່ຕົວນັ້ນ? ປາດໂທ້ ຫຶ ໂອ້ ມີ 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 ໄດ້ບໍ່ ໄດ້ບໍ່? ໄດ້ບໍ່ ໄດ້ບໍ່? ຄູໃສ່ຫົວເນາະ. ໂອ້ ຫຼົ່ນລົງເບິດເລີຍນະ ໂພບລົງເອົາ. ແມ່ນໄດ້ຫຼົ່ນນະ ຫຼົ່ນລົງເບິດເລີຍນະ. ເອົາອີກທີເອີຍເນາະ. ຫຼົ່ນດີບໍ່ນາຍ? ຫຼົ່ນບໍ່? ໄມ່ໜັກກະດອກ. ໄມ່ໜັກບໍ່? ເອົາ ເບິ່ງ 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 ຊິໃຫ້ເບິ່ງນີ້ ເບິ່ງມາ. ເຮັດໄດ້ເລີຍ. ເບິ່ງຊິແຍ່ເບິ່ງ. ໃຊ່ ບໍ່ຈິດເຮັດບໍ່ບັດນີ້? ຈັບກ່ອນເດີ ຢູ່ທາງນັ້ນໄປ. ຜູ້ໃສ່ບໍ່ນາ. ເອີ ຢູ່ຕົວ. ນີ້. ໂອ້ ຮະ ຫຶ ຮະ ໂອ້ ຜູ້ບໍ່ຈິດເຮັດ ພີ່ນ້ອງເອີຍ. ມັນຊິໄປໃສລອດ? ນີ້ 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 ໃສ່ປາຍນະ. ໃສ່ຮັງໜຶ່ງຫະ? ຮະ ບໍ່ໄດ້ບໍ່? ນ້ອງເພິ່ນວ່າມັນນັ້ນເລີຍ. ເອີ ເອົາ ຖືຫົວນ້ອງກ່ອນເດ້. ເອີ ມາ ມາ ພີ່ກ່ອນ ມາເບິ່ງ ເບິ່ງ ເບິ່ງສີມືຂອງບໍ່ຈິດນີ້ ຈິດເຫັນບໍ່? ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ຍ ມີແຕ່ແມ່ເນາະ. ແມ່ນອ້າຍເຈົ້າແຍ່ມັນນີ້ຈັກບໍ່ ນ້ອງເນາະ. ເອົາ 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 ເອົ້າ ເຮືອນໃຜຊະນ້ອງອັນນີ້? ເຮືອນຄົນລຳບາກ. ບໍ່ ຄືມາເຮັດຢູ່ໃນເນາະ. ແລ້ວມຶງຄືບໍ່ຢ້ານເດ້ບັດນີ້? ຢູ່ໃນ ຮະ? ເພິ່ນໄດ້ດິນຢູ່ພີ້ແລ້ວເພິ່ນມາເຮັດຢູ່ພີ້. ເອີ ເພິ່ນມີດິນຢູ່ໃນບ້ານແລ້ວມາຊື້ດິນຢູ່ນີ້ເຮັດ. ໂດຍ. ດູ ເມື່ອຍ ເມື່ອຍແທ້ຄົນແບບນີ້ເນາະ. ພີ່ ພີ່ມານັ່ງນີ້. ຍັງມັນແດງຕິ. ພີ່ມານັ່ງນີ້. ແດງແທ້ບໍ່? ດຽວຊິຄຸຍນຳເນາະ. ມັນແດງ. ເອີ ຄືວ່າແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ ບໍ່ໄດ້ມາຫານ້ອງເພິ່ນແຕ່ເຫິງ. ບໍ່ແດງເນາະ. ພຸ້ນ ທາງບໍ່ແດງເນາະ. ເນາະ ວ່າຊິເຫັນຮັງໂຕນີ້ພີ່ນ້ອງເນາະ ຄິດວ່າມັນຊິເປັນຮັງໃຫຍ່ ກໍເລີຍຊວນນ້ອງເພິ່ນມາແຍ່. ດຽວແຕ່ເກົ່ານະໄປປະມານຈັກໂມງໄປແຍ່ໄຂ່ມົດແດງ? ໄປ 8 ໂມງ. 8 ໂມງ. ມາ 3 ໂມງ. 3 ໂມງແລງນີ້. ໂດຍ. ປາດໂທ້ ໂອ້ ມັນບໍ່ເຕັມບໍ່? ເພື່ອຊິຫາໄດ້. ມັນກໍ ແມ່ນບໍ່ ຊິໄດ້ງ່າຍຕິ. ຢ້ານວ່າເພື່ອຊິເຕັມໄດ້ເນາະ ເພື່ອຊົງຊິຫຼາຍແທ້ ເຈົ້າ ຄືຊິຮອດ 2 3 ໂມງ. ຈະຖືເຂົ້າໄປນຳບໍ່? ໂດຍ. ຖືເຂົ້າ ຖືນ້ຳໄປ. ໄປກັບແມ່ສອງຄົນ. ໄປກັບແມ່. ແຕ່ຜູ້ຕ່ອຍເປັນນ້ອງບໍ່? ລາງເທື່ອກັບແມ່ປ່ຽນກັນ. ເອີ ປ່ຽນກັນເນາະ. ເອົາມາເດ້ຊະ ເອົາ ອົາມາແລ້ວໃຜໄປຫາ ໄປຫາເລາະແບບໃດໄປຂາຍນີ້? ໄປຂາຍ ເພິ່ນຊື້ເປັນໂລເລີຍ. ເພິ່ນມາເອົາເອງຫຼືວ່າ? ເພິ່ນມາເອົາເອງ. ບາງເທື່ອກໍຍ່າງຂຶ້ນໄປຂາຍໃຫ້ປ້ານະ. ບໍ່? ມັນມີຜູ້ຮັບຊື້ຢູ່ເນາະ. ໂດຍ. ໂອ້ ເນາະ ກໍຖືວ່າອັນນີ້ກໍເປັນອາຊີບໜຶ່ງທີ່ຢູ່ໃນໜ້າແລ້ງເນາະ. ໂດຍ. ຕ້ອງມີອັນນ່າ ຫາໄຂ່ມົດແດງໄປຂາຍ. ອ້ອຍກໍເບິດແລ້ວເດ້ຊ່ວງນີ້. ເປັນຈັ່ງໃດລະ ເມື່ອຍຢູ່ບໍ່? ເມື່ອຍ. ເມື່ອຍບໍ່? ທໍ້ຢູ່ບໍ່? ກະມີທໍ້ຢູ່. ທໍ້ທີ່ສຸດນີ້ຄືຄິດຫຍັງຫຼາຍທີ່ສຸດ? ເວລາເຫັນແມ່ເຈັບນະ. ມົດແດງ ໜັງໄກ່ມົດແດງເດ້ນະ. ມົດແດງ ຂໍອະນຸຍາດນຳນະ. ຕິ ເວລາເຫັນແມ່ເຈັບນີ້ຄືຄິດແບບບໍ່ມີ ເວລາແມ່ເຈັບນີ້ບໍ່ໄດ້ໄປຫາໝໍແມ່ນບໍ່? ໂດຍ. ເຮັດແນວໃດຊະ? ມີແຕ່ໃຫ້ເພິ່ນມາສັກຢາໃຫ້ກັບຕິດເພິ່ນໄວ້ ສາມີກໍຈະເອົາໃຫ້. ດຽວນີ້ກໍຕິດລຸງແສງຢູ່ 700,000. ຕິດຄ່າຫຍັງອັນນະ? ຄ່າສະໂລມ. ອໍ ສັກຢາສອງເຂັມ ສະໂລມສອງຖົງ. ຍັງຕິດໜີ້ເຂົາເຈົ້າຢູ່ 700,000. ໂດຍ. ເບິດເທົ່ານີ້ບໍ່? ເບິດເທົ່າ 700,000 ນີ້? ໂດຍ. ແຕ່ວ່າຍັງເປັນໜີ້ເປັນສິນຢູ່ເນາະ ຖືວ່າຫາແຍ່ໄຂ່ມົດແດງນີ້ບໍ່ກຸ້ມເນາະ. ໂດຍ. ໄດ້ແຕ່ຊື້ຢູ່ຊື້ກິນ. ໄດ້ແຕ່ພໍຊື້ເນາະ ໄດ້ແຕ່ເຂົ້າເນາະ. ມົດແດງໄຕ່ວ່າໄດ້ເນາະ ໄປນັ່ງອັນບ່ອນມົດແດງຊັບ ພີ່ນ້ອງເອີຍ. ໄປຊະໄປ ດຽວຫາບ່ອນພຸ້ນລະ ຜູ້ໄປນັ່ງຢູ່ທາງຮົ່ມທາງນັ້ນເຮົາກ່ອນເນາະ. ມື້ນີ້ກໍຄິດວ່າຕັ້ງໃຈຢາກມາເບິ່ງຮັງນີ້ນະ ມັນໃຫຍ່ເນາະ. ມື້ນີ້ບໍ່ໄດ້ໄປ ມື້ນີ້ເນາະ. ມື້ນີ້ບໍ່ໄດ້ໄປ ມີຄາວຽກໃນບ້ານ. ເພິ່ນມາຫາ ເພິ່ນນະ ຢ່າລືມໄດ໋ ໄປຊ່ອຍແດ່. ກໍເລີຍໄປຊ່ອຍເພິ່ນ. ສະຫຼະກ່ອນວ່າຊັ້ນມື້ໜຶ່ງເນາະ. ໂດຍ. ມັກໄປຊຸມື້ບໍ່ ເວລາສົມມຸດວ່າໃນເລື່ອງອັນນັ້ນເນາະ ຫາແຍ່ໄຂ່ມົດແດງ? ກະມີບາງມື້ໄປ ບາງມື້ຢູ່. ມື້ໃດແມ່ບໍ່ສະບາຍກໍບໍ່ໄດ້ໄປ. ເບິ່ງລາວນະ ຄັນລາວເມື່ອຍແຮງກໍບໍ່ພາລາວໄປ. ຄັນເມື່ອຍແຮງແມ່ນບໍ່ພາລາວໄປ. ໂດຍ ລາວຫາກຄຸມຢາກໄປ ບັດບໍ່ຢາກພາລາວໄປເນາະ ໄປເປັນກາງປ່າ ບັດຈັກໃຜຊິເອົາມາ. ແຕ່ໄປຕ້ອງໄປກັບແມ່. ໂດຍ. ຄຳຕົວເອງໄປຄົນດຽວນີ້ບໍ່ກ້າໄປ. ໂດຍ ຢ້ານ. ຢ້ານແຫຼະເນາະ. ຢ້ານເຮັດໄປຊະ ຢ້ານຢູ່ໃດ ເປັນຜູ້ຍິງ ຫາແຍ່ໄຂ່ມົດແດງຊິຢ້ານເນາະ. ອ້າວ ເພິ່ນວ່າແຂກເອົາບີເດ້. ເອົ້າ ເພິ່ນເອົາບີເດັກນ້ອຍເດ້. ເວົ້າຫຼາຍບໍ່ຄັບ ຕິດເຫຼືອງໄດ້ເນາະ. ບໍ່ ຕິດເຫຼືອງກໍຢ້ານຢູ່ ຂ້ອຍກໍໄດ້. ເຈົ້າຢ້ານບໍ່ຕິ? ໂອ້ ຢ້ານ. ເຫັນໄດ້ຍິນແບບນີ້ກໍໄດ້ຢ້ານ. ໂດຍ. ໂອ້ຍ ເຂົາໄປຕາມຫົນທາງໃຫຍ່ພຸ້ນ. ຢູ່ທາງນີ້ກໍໄດ້ຍິນ. ເດ້ ອັນລູກລຸງນີ້ ໃນບ້ານນາຄູນີ້ ບໍ່ ເຂົາໄປໄລ່ເອົາຮອດບ້ານ. ແມ່ນຊະບໍ່? ມາ ເປັນຂ່າວດີບໍ່ຊະນ້ອງນີ້? ອ້າຍຄິດວ່າເປັນຂ່າວລືຊື່ລະ. ຈັກອີ່ຫຼີບໍ່ອີ່ຫຼີ ອັນນີ້ກໍໄດ້ຍິນລາວເລົ່າວ່າ ລູກລາວກຳລັງໄປໂຮງຮຽນ ແບບລູກລາວເລົ່າແນ່ນະ. ໄປບັດໄປດຶງເອົາແຂນ ຕອນແລກລະຍ່າງ ຍ່າງລົດໃຫຍ່ລະຕາມຫຼັງເຮົາອະ. ແລ້ວມັນໂອຍ ແລ້ວມີຄົນໄປເຫັນບັດນີ້. ມັນຮ້ອງ ບໍ່ໄດ້ຊ້ຳ ໂດຍ. ເນາະ ຄິດວ່າເປັນຂ່າວລືຊື່ເນາະ. ເບິ່ງໄປມາກໍເປັນເລື່ອງ ແມ່ນ ອັນຄືເລື່ອງຈິງຢູ່ເດ້. ໄປໆ ພີ່ນ້ອງ ໄປນັ່ງ ໄປຊະໄປ. ຂຶ້ນແລ້ວຜູ້ ຮ້ອນເນາະ ຮ້ອນເອົ້າ ເບິ່ງ ທາງໄປພຸ້ນເດ້ຜູ້ ໂຄ້ງໄປພຸ້ນໄປ ໄປມົດແດງ. ໄປຖື ໄປນີ້ບໍ່? ອັນໄປ ໄປຂອງເກົ່າ. ໄປເກົ່າໄປ. ມີບໍ່? ມີຮັງອີກບໍ່? ຫາເບິ່ງ ຫາເບິ່ງ. ເບິ່ງເດີ ມີແມງແຄງບໍ່? ເອີ ບໍ່ ແມງແຄງຫັ້ນແຫຼ້ວ. ແຄງຈິກເປັນບໍ່? ຄັນໄປນຳແດ່ ມົດແດງ. ໂອ້ ແລ້ວກັບມາໄດ້ຄືວ່າເປັນໄຮ່ ໄຮ່ ໄຮ່ໃຫຍ່. ແຕ່ແມ່ເນາະ ຮັງໃຫຍ່ຊື່ ໃຫຍ່ ມີແຕ່ແມ່. ໂອ້ຍ ບໍ່ໄດ້ອັນນ່າ ກ້ອຍໄຂ່ມົດແດງຄັກເດີ. ເຂົ້າປ່າໄປຊິເນາະ ເຂົ້ານ້ຳມັນງ່າຍກໍໄດ້. ເອົາ ບໍ່ໄດ້ມີຫ້ອງນ້ຳບໍ່ ເຮືອນນ້ອງເພິ່ນຢູ່. ນີ້ເດີ ໄປນັ້ນລະ ໄປລະ. ເອົາສະຫຼົງອັນນີ້ບໍ່ ສະຫຼົງສອງໂຕນີ້ບໍ່ ຈອນ? ຢູ່ຮົ່ມແຖວນີ້ແຫຼະ ພໍໄດ້ນັ້ນກ່ອນ. ຮ້ອນຫຼາຍ ຮ້ອນຫຼາຍ ເນາະ. ມື້ນີ້ກະມາຢ້ຽມມາຢາມ ບໍ່ມີຫຍັງມາຝາກມາຕ້ອນເນາະ. ເກັ່ງຢູ່ບໍ່? ມີແຕ່ສູ້ໆແຫຼະນ້ອງເອີຍເນາະ. ເວລາເຮັດວຽກຫາແຍ່ໄຂ່ມົດດຸງມົດແດງນຳແມ່ ເມື່ອຍກໍອົດເອົາເນາະ. ເຮັດຈັ່ງໃດຊະ ເນື່ອງຈາກວ່າຄອບຄົວເຮົາມັນ ໜຶ່ງຄືຂາດຫົວໜ້າຄອບຄົວເນາະ. ຫົວໜ້າກໍຢູ່ນີ້ແມ່ນບໍ່? ຫົວໜ້າຄອບຄົວກໍຢູ່ນີ້ ຕ້ອງພາແມ່ແດ່ເນາະ. ແຕ່ມື້ນີ້ຄືຍາກວຽກແດ່ ແລ້ວກໍແມ່ບໍ່ສະບາຍແດ່. ຄືແບບນີ້ໄດ້ກິນແຕ່ນ້ຳຕົ້ມ. ໄດ້ກິນແຕ່ນ້ຳຕົ້ມ ຫວານ ຢາກໄປຊື້ຫວານໃຫ້ ບໍ່ມີລົດໄປ ເງິນກໍບໍ່ມີແລ້ວ. ຫວານຫຍັງກໍ ດີອີສັງເພິ່ນວ່າຄວາມດັນ. ຊື້ຢູ່ບ້ານໃດເນາະ? ຢູ່ບ້ານນານົກຂຽນ. ນານົກຂຽນ ບ້ານນານົກຂຽນເນາະ. ເອົາເນາະ ນີ້ກະແພງເດີບໍ່ນັ້ນກະນີ້? ຢູ່ ກະແພງຄື 10 ແສນປາຍພຸ້ນ. ແສນປາຍເນາະ. ແຕ່ວ່າຄືໃນເລື່ອງການເປັນໜີ້ນີ້ ເພິ່ນບໍ່ໄດ້ເລັ່ງບໍ່ ຫຼືວ່າຈັ່ງໃດ? ກະເພິ່ນວ່າມີຍາມໃດກະໃຫ້ຍາມນັ້ນກະໄດ້ ເພິ່ນວ່າ ຍາມມີຈັ່ງຄ່ອຍໃຫ້. ຄັນກະມີຊ່ຳໃດໃຫ້ຊ່ຳນັ້ນກ່ອນກະໄດ້. ແຕ່ວ່າຍັງບໍ່ໄດ້ໃຫ້ເພິ່ນເລີຍ? ຍັງ ເນາະ. ເອົາ ແຕ່ວ່າອົດເອົາເນາະ ສູ້ໄປ ໄປເລື້ອຍໆ. ນ້ອງເພິ່ນກະຊິແລ້ວພີ່ນ້ອງເນາະ ອັນນັ້ນແມ່ນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ກະ ໂອ້ຍ ສາທຸນຳ. ເວລາພາລູກເພິ່ນບໍ່ໄດ້ຫົວບໍ່? ບໍ່ໄດ້ຫົວເລີຍເນາະ 2 ປີ. ບໍ່ໄດ້ຫົວວ່າຊັ້ນ ແຕ່ວ່າລູກບິດເດ້ຊະ? ລູກບິດໃຊ້ບໍ່ໄດ້ ບໍ່ໄດ້ເລີຍ ລັອກບໍ່ໄດ້ເລີຍ. ບໍ່ລັອກເດ້ ລັອກບໍ່ໄດ້ ລັອກກໍບໍ່ໄດ້ ເປັນຫຍັງຄືໃຊ້ບໍ່ໄດ້? ມັນເທບໍ່ໄດ້ເນາະ. ວົງຢູ່ເດ້ ແມ່ນບໍ່? ມ້າງບໍ່? ດຶງຊື່ໆກໍອອກ. ຮະ? ດຶງຊື່ໆກໍອອກ ດຶງຊື່ໆກໍອອກເນາະ. ເນາະ ມື້ທີ່ເອງກໍເອົາມາກໍບໍ່ໄດ້ອັນນັ້ນເລີຍລະພີ່ນ້ອງເອີຍເນາະ. ເບິ່ງຫາມາວ່າຈັ່ງໃດ ບໍ່ ອັນນັ້ນ ໂອເຄແມ່ນບໍ່? ໄດ້ລະ ນີ້ແນວນັ້ນແຫຼະພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີເນາະ ທາງບ່າວນາເອງກະຊິໄດ້ຂໍຈົບຄລິບໄປກ່ອນເນາະພີ່ນ້ອງເນາະ. ຢູ່ດີມີແຮງເດີ ສຸຂູສຸຄົນເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.